ອົບ ອົບ ໂອ້ ໄປ ໄປມາກິນ. ແຕ່ຝົນກໍຊິຕົກແລ້ວນີ້ເນາະ. ໃສ ສະບາຍດີ. ສະບາຍດີ. ໃສໜຸ່ມປໍນະ ອັນນັ້ນ ໜຸ່ມລັນນະ. ໜຸ່ມລັນ ເອີບ ມາ ມາ ກໍຊື້ເຂົ້າມາໃຫ້ແລ້ວນີ້. ຕົ້ມຫຍັງອັນນີ້ໜຸ່ມປໍ? ຕົ້ມຫຍັງ? ໂອ້ ນົກ. ຈະໄດ້ລູກນົກເຄົ້າບໍ່? ໂອ້ ດີ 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 ດີ. ສະບາຍດີ. ເຫັນແລ້ວບໍ່ເຂົ້ານະ ຂ້ອຍຊື້ມາໃຫ້ນະ. ມາກິນເດີບາດນີ້. ມາໜຶ່ງກິນກັບນ້ອງເນາະ. ໂອ້ ເປັນໃດມື້ນີ້? ຈັດໄວ້ ຂ້ອຍຊິຫັນຫຼັງໃສ່ເນາະ. ຂອບໃຈຫຼາຍ ແມ່ມາລີເອີຍ ມີແຮງເດີ. ເອົາ ໃຫ້ຄົບສາມໜຸ່ມເລີຍເດ້. ຝົນກໍຕົກແຮງເຂົ້າ ແຮງເຂົ້າ. ເອົາ ໜຸ່ມນີ້ວ່າແດ່ ເວົ້າດັງໆແດ່ ເພິ່ນບໍ່ໄດ້ຍິນເດ້ນີ້. ໃຈຫຼາຍໆເດີ ແມ່ມາລີເອີຍ. ແມ່ມາລີເອີຍ ຂໍໃຫ້ເຈົ້າຢູ່ດີມີແຮງ ໃຫ້ເຈົ້າຢູ່ດີມີ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ. ສາທຸ. ສາທຸ. ໂອ້ຍ ເປີດພາບຂຶ້ນກະໄດ້ ມາເຮືອນສາມໜຸ່ມ ລອບຄ່ຳໆ ໃກ້ຊິມືດແລ້ວລະພີ່ນ້ອງເອີຍ. ມາຕັ້ງແຕ່ໄປຫາແມ່ລູກ ຢາກຂາຍລູກນັ້ນລະພີ່ນ້ອງເອີຍ. ໂຕ ພີ່ນ້ອງເອີຍ ມາຊື້ເຂົ້າໃຫ້ເພິ່ນ ຢ້ານເພິ່ນຫິວ. ກໍຄືເປັນຈຸດປະສົງຂອງຜູ້ຫຼັກຜູ້ໃຫຍ່ເພິ່ນພີ່ນ້ອງເອີຍ. ກໍແລ້ວແຕ່ເພິ່ນເນາະ ເພິ່ນຊ່ອຍໄປກໍໄດ້ບຸນພີ່ນ້ອງເອີຍ. ໂຕ ເຮົາກໍໄດ້ມາຜູ້ດຽວພີ່ນ້ອງເອີຍ. ອັນນີ້ໜຸ່ມໆເພິ່ນກໍໄດ້ມາແຕ່ເຮືອນເອື້ອຍຕີ ຈັກໄດ້ກິນຫຍັງ ຖືມາ. ຝົນກໍລົງເມັດລະພີ່ນ້ອງ ມັນຄ່ຳເດ້. ໂອ້ ຊື້ເຂົ້າມາໜຶ່ງກະສອບພີ່ນ້ອງເອີຍ 40 ໂລ. ບໍ່ເອົາຫຼາຍພີ່ນ້ອງເອີຍ ໂລລະ. ໂອ້ຍ ສະບາຍດີເດີໜຸ່ມ ອັນນັ້ນມາຫາມເອົາແດ່ ຂ້ອຍຍໍບໍ່ໄດ້ເດ້. ເຂົ້າມາໃຫ້ເຈົ້າມາ. ຍໍເອົາ ຄົນກ້າມບັກໃຫຍ່ຕ້ອງຍໍໄດ້ຢູ່ແລ້ວລະ. ອົບ ອົບ ໂອ້ ໄປ ໄປມາກິນ. ແຕ່ຝົນກໍຊິຕົກແລ້ວນີ້ເນາະ. ໃສ ສະບາຍດີ. ສະບາຍດີ. ໃສໜຸ່ມປໍນະ ອັນນັ້ນ ໜຸ່ມລັນນະ. ໜຸ່ມລັນ ເອີບ ມາ ມາ ກໍຊື້ເຂົ້າມາໃຫ້ແລ້ວນີ້. ຕົ້ມຫຍັງອັນນີ້ໜຸ່ມປໍ? ຕົ້ມຫຍັງ? ໂອ້ ນົກ. ຈະໄດ້ລູກນົກເຄົ້າບໍ່? ໂອ້ ດີ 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 ດີ. ສະບາຍດີ. ເຫັນແລ້ວບໍ່ເຂົ້ານະ ຂ້ອຍຊື້ມາໃຫ້ນະ. ມາກິນເດີບາດນີ້. ມາໜຶ່ງກິນກັບນ້ອງເນາະ. ໂອ້ ເປັນໃດມື້ນີ້ ພັກຜ່ອນບໍ່? ມາ ມາ ອອກມາຄຸຍກັນກ່ອນ ຈັກເລັກຈັກນ້ອຍ. ຢູ່ນອກ ຝົນຊິຕົກແລ້ວນີ້ ມັນມືດຢູ່ໃນຮະ. ອັນນີ້ ນັ່ງກັບໜຸ່ມອັນອີຫຍັງນະ ໜຸ່ມແປ້ງພ້ອມ ນັ່ງຜູ້ລະຄອນ ຜູ້ລະຄອນເລີຍນີ້. ເປັນຈັ່ງໃດ ພາກັນອາບນ້ຳອາບໃນຢູ່ບໍ່ນີ້? ຮະ ໂອ້ ກ່ອນອື່ນຂໍຖາມກັນ ມື້ນີ້ກິນເຂົ້າກິນນ້ຳແລ້ວບໍ່? ຍັງ. ຍັງ. ໂອ້ ຍັງບໍ່ໄດ້ກິນໝົດມື້ເລີຍ. ມີແຕ່ໜຸ່ມຫຼໍ່ໆ ສະອອນໜ້າຕາແທ້ເຈົ້າເດ້ ຖືວ່າຢ້ຽມ. ແລ້ວເພິ່ນນັ້ນໄປຍິງນົກໄດ້ບໍ່? ໂອ້ ມາຫຼາຍພີ່ນ້ອງເອີຍ ຖືວ່າອັນນັ້ນເນາະ. ເປັນໃດຄືວ່າບໍ່ໄດ້ກິນເຂົ້າເບິດມື້ແລ້ວຈົນຄ່ຳ? ມັນບໍ່ມີບໍ່? ໂດຍ ໂດຍ ໂດຍ. ກໍຄືວ່າແລ້ວ ເຮົາບໍ່ມີເນາະ ໄປຂໍກິນນຳໝູ່ ໝູ່ກໍຮ້າຍບໍ? ຫຼືບໍ່ມີຜູ້ຮ້າຍບໍ? ບໍ່ມີຜູ້ຮ້າຍອີກ. ຊ່າງວ່າແທ້ບາດນະ. ເປັນຈັ່ງໃດ ໄດ້ເຂົ້າໄດ້ນ້ຳແລ້ວ ດີໃຈບໍ່? ດີໃຈ. ໂອ້ ເວົ້າດັງໆແດ່ຈັກໜ້ອຍເດີ ເພາະວ່າມັນນັ້ນ ບໍ່ໄດ້ຍິນເຂົ້າໄມຂ້ອຍ ມັນ FC ຊິບໍ່ໄດ້ຍິນ. ໂດຍ ໃຜໄຖນາໃນຂ້າງເຮືອນເຈົ້ານີ້ ຄືວ່າແລ້ວລຽບຮ້ອຍແລ້ວ? ວານນີ້ຂ້ອຍຄືເຂົ້າມາຢູ່ ຄືບໍ່ທັນໄຖ? ຈັກເຂົາ ບໍ່ໄດ້ສ່ອງເບິ່ງເລີຍບໍ່ດຽວນີ້? ນອນຢ່າງດຽວ ຢູ່ໃນຢ່າງດຽວເນາະ. ຝົນຕົກນີ້ບໍ່ໄດ້ພາກັນໄປທາງໃດບໍ່ ທ່ານເຈົ້າກໍໄດ້? ຮະ? ໂອ້ ຢາກເຂົ້າເດ້ ພາກັນເຮັດບໍ່ໄດ້ ເຮັດໃດຈັ່ງຢູ່ໄດ້ ບໍ່ໄດ້ກິນເຂົ້າ ຂ້ອຍຍອມເດ້ຂໍ້ນີ້. ອົດເອົາບໍ່? ໂອ້ ຊ່າງເປັນແທ້ນະ. ເສື້ອຜ້າກໍໃຊ້ແຕ່ໂຕເກົ່າ ນ້ອງໆກໍໄດ້ ຊື້ມາໃຫ້ໃໝ່ແລ້ວກໍໄດ້ ເປັນແບບນີ້. ຜູ້ສາວເດ້ຫາເນາະ ແມ່ນແນ່ມາໝາຍທ່າເຈົ້າບໍ່ນີ້? ຮະ? ໂດຍ ອັນຕະລາຍພີ່ນ້ອງເອີຍ ມາຫາໜຸ່ມໆເພິ່ນບາດນີ້. ໂອ້ ຢາກຖ່າຍຮູບນຳກັນສາມຄົນເດ້ ຜູ້ນັ້ນເພິ່ນບໍ່ອອກມາໃຫ້ຖ່າຍຮູບ ຖ່າຍໃຫ້ແມ່ໆ FC ເບິ່ງແດ່ ເພິ່ນວ່າຢາກເຫັນໜຸ່ມໆສາມຄົນ ເພິ່ນວ່າ ເປັນໜ້າຕາຈັ່ງໃດ ເພິ່ນໄດ້ຍິນແຕ່ຊື່ສຽງ ຖ່າຍລົງ ມາຖ່າຍລະ ສ່ວນຫຼາຍເຫັນແຕ່ຜູ້ດຽວນະ ເຫັນແຕ່ໜຸ່ມລັນນີ້. ເປັນໃດໜຸ່ມອັນປໍ ເຈົ້າບໍ່ໄດ້ຄິດຢາກເມືອນຳແມ່ບໍ່? ບໍ່ ບໍ່ຢາກເມືອເລີຍ. ໂອ້ຍ ໜຸ່ມແປ້ງອັນນີ້ເນາະ ລືມຊື່ເພິ່ນ. ຜູ້ໜຸ່ມປໍຢູ່ໃນ. ຖືວ່າບໍ່ທຳມະດາພີ່ນ້ອງເອີຍ ສາມໜຸ່ມເພິ່ນກໍໄດ້. ມານີ້ພາກັນໄປທາງໃດແດ່ແລ້ວມື້ນີ້? ບໍ່ໄດ້ໄປໃສ. ໂອ້ ໂຫດອີ່ຫຼີ ພາກັນຢູ່ເຮືອນ. ໂອ້ ຊ່າງເປັນເນາະ ເປັນໄຂ້ເປັນໝີ່ນະເບິດແລ້ວບໍ່? ໂດຍ ເຫຼື້ອມແລ້ວເນາະ. ຍັງແຕ່ເຂົ້າບາດນີ້. ເອົາເບິ່ງ ຂ້ອຍຊື້ມາໃຫ້ຊິໄດ້ຈັກມື້ບາດນີ້ ບັກຫຼາຍຊ່ຳຊິກິນແທ້ເຈົ້າ. ເຂົ້າອ່ອນຄັກປານນະເນາະ. ໜຸ່ມປໍກຳລັງເຮັດກິນ ອາຫານການກິນຖ້າ ຕົ້ມເຂົ້າທຶບຂຶ້ນກໍກິນເລີຍ. ນີ້ສາມໜຸ່ມ ມີ FC ເພິ່ນເວົ້າວ່າ ເປັນໃດຄືວ່າບໍ່ຢາກເວົ້ານຳບ່າວບອດ ເພິ່ນວ່າເປັນໃດເຫດຜົນ? ຊັງຂ້ອຍບໍ່? ບໍ່ຢາກເວົ້າຊື່ນີ້ບໍ່? ຊັງຂ້ອຍເຮັດຫຍັງ? ຂ້ອຍເປັນຜູ້ມາຊ່ອຍເຫຼືອ ເອົາເຂົ້າມາໃຫ້ກິນ. ເຂົາເວົ້ານຳຂ້ອຍນະຕິລະ. ໃຜຈະກວາດເຮືອນກວາດຊານຄືແປນຄັກແທ້ມານີ້? ຂ້ອຍ. ເອົາ ຫັ້ນ ເພິ່ນນັ້ນເອີ້ນຫຍັງນະ? ໄປເບິ່ງເພິ່ນດູ. ໄດ້ຫຍັງຫັ້ນນະ? ຮະ ແມ່ນຫຍັງນະ? ໄປ ເຂົ້າໄປເບິ່ງນະ ນ້ອງໆເຈົ້າເຮັດຫຍັງ? ໃສ່ແຕ່ຊຸດໂຕເກົ່າພີ່ນ້ອງເອີຍ. ໂພດກະເຫຼືອດອກ. ບໍ່ໄດ້ຮ້ອງກັນມາກິນເຂົ້ານີ້ບໍ່? ຮະ? ເປັນຫຍັງຫັ້ນນະ? ນົກເຂົ້າໂຕດຽວເອີ້ນກັນຮ້ອງມາ ຊິປັນກັນກິນ. ໃຊ້ເຂົ້ານະ? ມາແຕ່ໃສນີ້? ໄປເອົາເຮືອນເອື້ອຍຕີບໍ່? ໂອ້ ພໍໄດ້ກິນເນາະ. ອັນນີ້ຊິເປັນໜຸ່ມປໍຜູ້ນີ້ພີ່ນ້ອງເອີຍ ຄົນກາງ. ນີ້ຜູ້ນີ້ນະຄົນໂຕ ຜູ້ນີ້ຄົນຫຼ້າ. ໂອ້ ໂດຍ ພີ່ນ້ອງເອີຍ ຖືວ່າ ສູ້ຊົນຊີວິດອີ່ຫຼີ ສາມໜຸ່ມອັນນີ້ພີ່ນ້ອງ ຢູ່ນຳກັນ. ໃສໂທລະສັບເຈົ້ານະ ໜຸ່ມແປ້ງ? ເບີໂທເຈົ້າມີບໍ່? ບໍ່ມີ. ເອົ້າ ໃຊ້ແບບໃດຊະ? ໃຊ້ເລື່ອນຫຼິ້ນຊື່ນີ້ບໍ່? ຊ່າງວ່າແທ້ບາດນະ. ຄ່ຳແລ້ວນີ້ ຊິພາກັນໄປອາບນ້ຳຢູ່ໃສນີ້? ເຈົ້າບໍ່ອາບເລີຍ? ອໍ ຄ່ຳລະນອນເລີຍ. ແຕ່ວ່າໜຸ່ມລັນນີ້ເຮັດມາດເຂັ້ມຂະໜາດ ຫຼໍ່ຂຶ້ນແລ້ວຄູ່ມື້ນີ້ເນາະ. ບໍ່ໄດ້ໄປຢ້ຽມເຮືອນທ່ານໝໍເລີຍບໍ່ ແຕ່ຂ້າອອກມາ? ໄປໃກ້ລາວຢູ່ບໍ່? ບໍ່ໄປເລີຍ. ໄປ. ຮັກສາໄວ້ດີໆເດີ ເຂົ້າເດີ ໄກ່ເຂົາມາຈໍກິນເດ້. ໂດຍ ໄວ້ມາໜຶ່ງກິນ. ໂທ້ ພີ່ນ້ອງເອີຍ ທຳມະດາ. ເປັນເຮືອນໄກ່ຮ້າຍກັນລະ. ໃຜໄປຫາພື້ນນີ້ນະ? ຮະ? ເຈົ້າບໍ່ໄປຫາພື້ນ? ນີ້ນະ. ນາຍ ອ້າຍໃຫຍ່ ອ້າຍໃຫຍ່. ພໍໄດ້ດັງເນາະ. ຕົ້ມແລ້ວນັ່ງຊອດກິນແບບນີ້ເລີຍ. ກິນເຂົ້າຄາໝໍ້ເລີຍບາດນີ້. ເຮັດໄດ້ຈັ່ງໃດ ຮອດນົກເຄົ້າບໍ່? ເພິ່ນຍິງເອົາບໍ່? ແມ່ນ. ໂອ້ ເກັ່ງໆໆໆ. ພີ່ນ້ອງເອີຍ ຖືວ່າບໍ່ທຳມະດາ. ພາລະກິດເຮົາກໍສຳເລັດແລ້ວ ບາດນີ້ພີ່ນ້ອງ ຊື້ເຂົ້າມາໃຫ້ສາມໜຸ່ມລຽບຮ້ອຍ. ມີແຕ່ວ່າຢາກແນະນຳແບບນີ້ ວ່າລັນນະ ໄດ້ເຂົ້າແລ້ວກໍພາກັນໜຶ້ງກິນຢູ່ເຮືອນເຮົາບາດນະ. ບໍ່ຢາກໃຫ້ໄປວຸ່ນວາຍປານໃດ ເຮືອນເພິ່ນ ເພິ່ນຮ້າຍເນາະ. ຝົນກໍຊິມາເດ້ ມືດຕຶບຢູ່ຫັ້ນນະ ຕາເວັນກໍຊິຕົກລະ. ມັນຄ່ຳແລ້ວຄ່ອຍມາກໍໄດ້ ເພື່ອມາຕັ້ງແຕ່ພຸ້ນ ພີ່ນ້ອງເອີຍ ໝູ່ບ້ານອັນດົງພຸງ ໄປຫາຄົນຈະຂາຍລູກນັ້ນໄປແລ້ວ ລູກເພິ່ນກໍຕາຍປະ ພີ່ນ້ອງເອີຍ. ໂທ້ ນີ້ລະເຮືອນສາມໜຸ່ມກໍໄດ້ ຈັກຢູ່ໄປຈັ່ງໃດ ບໍ່ເຂົ້າໃຈເພິ່ນ ພີ່ນ້ອງເອີຍ. ເບິ່ງລອບໆກໍໄດ້ ພີ່ນ້ອງເອີຍ ເຮືອນບ້ານກໍ ເພິ່ນກໍໄດ້ຖາງເນຍ ໄຖນາແລ້ວ ນີ້ເດ້. ອໍ ມີແຕ່ວ່າ ບ່າວວັດຢາກຂໍເວົ້ານຳ FC ແບບນີ້ເນາະ ກະຂໍຂອບບຸນຂອບຄຸນ FC ທີ່ເປັນຫ່ວງເປັນໃຍບ່າວວັດເນາະ ບໍ່ໃຫ້ເຂົ້າມາ ກະຄືທາງບ່າວວັດເນາະ ໄດ້ຄຸຍກັນກັບແມ່ໃຫຍ່ໃຈດີ ເພິ່ນວ່າຜູ້ທີ່ຢາກຊ່ວຍເຫຼືອທ້າວລັນ ຫຼືວ່າສາມໜຸ່ມນີ້ ກະຄືເອົາຊື້ເຂົ້າມາໃຫ້ ພໍໄດ້ບໍ່ໄປຫຍຸ້ງວຸ່ນວາຍກັບຄອບຄົວອື່ນ ເລັກໆນ້ອຍໆ ພີ່ນ້ອງ ບັນເທົາບໍ່ໃຫ້ເອື້ອຍຕີເດືອດຮ້ອນກະດັກກະດໍນະເນາະ ພີ່ນ້ອງ ກະພໍຊ່ວຍກັນໄດ້ ແຕ່ວ່າເລື່ອງນ້ອງໆເພິ່ນນີ້ຢາກຢູ່ ຫຼືວ່າບໍ່ຢາກໄປເຮັດງານກະ ນີ້ກະບໍ່ຈັກຄວາມຊິເຮັດຄືກັນຢູ່ເນາະ ພີ່ນ້ອງ ແຕ່ວ່າມັນກະ ຊິວ່າຈັ່ງໃດລະພີ່ນ້ອງເອີຍ ຊ່ວຍເອົາບຸນພີ່ນ້ອງເອີຍ ຄົນຫິວ ແຕ່ຂະໜາດວ່າ ເວົ້າຂໍອະນຸຍາດນຳ ໝາຈອນຈັດຂ້າງທາງ ເພິ່ນກໍຍັງຊື້ເຂົ້າຊື້ນ້ຳໃຫ້ກິນ ກໍເລີຍເຮົາກໍເຂົ້າເອົານ້ຳໃຫ້ກິນ ຈັກເລັກຈັກນ້ອຍພີ່ນ້ອງເອີຍ. ຖືວ່າຊ່ວຍໆກັນໄປ ເພື່ອນມະນຸດນຳກັນພີ່ນ້ອງເອີຍ. ກໍຕົກລົງມາອີກແລ້ວພີ່ນ້ອງເອີຍ. ອັນເດ ມີແນວພຽງ ຫຼົບຝົນກ່ອນບາດນີ້. ເຮັດໃດເນາະ ຝົນຄືຕົກແລ້ວບາດນີ້ ຮະ ຝົນຄືຕົກແບບນີ້ ອັນນີ້ ໄປຫຼົບຝົນໄດ້ບໍ່ນີ້? ຂ້ອຍເຂົ້າຫຼົບຝົນນຳໄດ້ບໍ່? ໄດ້. ໂອ້ຍ ຝົນກໍຕົກບາດນີ້ ປຽກອີກແລ້ວມື້ນີ້ ບໍ່ໄດ້ໃສ່ເສື້ອກັນຝົນມາຊ້ຳ ມື້ນີ້ລືມໄວ້ຢູ່ເຮືອນ ແຕ່ເກົ່າໃສ່ເບາະລົດມາຄືວານນີ້. ເພິ່ນໄປຫາຍິງພີ່ນ້ອງເອີຍ ໄດ້ນົກເຄົ້າ ເກັບຜັກກະໂດນມາອີກຫັ້ນເດ້. ໂອ້ ພີ່ນ້ອງເອີຍ ບໍ່ທຳມະດາເດີ ສາມໜຸ່ມເຮົານີ້. ອ່ະ ໄປໃຫ້ທາງບ່າວລັນຂອບມົກຂອບໃຈທາງຜູ້ໃຫຍ່ເພິ່ນສາກ່ອນພີ່ນ້ອງເອີຍ ທີ່ເພິ່ນເມດຕາ ແລ້ວກະຊື້ເຂົ້າຊື້ນ້ຳໃຫ້. ອ່ະ ບ່າວລັນ ພະນົມມືຂຶ້ນແລ້ວກໍຂອບໃຈເພິ່ນ ທາງແມ່ໃຫຍ່ໃຈດີເພິ່ນຢູ່ຕ່າງປະເທດ. ຂອບມົກຂອບໃຈຫຼາຍໆ ທີ່ຊື້ເຂົ້າຊື້ນ້ຳ ມາຊ່ອຍລູກຫຼານ ຊ່ອຍລູກຫຼານ. ຂໍໃຫ້ເຈົ້າຢູ່ດີມີແຮງເດີ ຂໍໃຫ້ເຈົ້າຢູ່ດີມີແຮງເດີ ແມ່ແມລີເອີຍ. ໃຫ້ເຈົ້າສຸກກາຍສະບາຍໃຈເດີ ລ່ຳລວຍຍິ່ງໆຂຶ້ນ ລ່ຳລວຍຍິ່ງໆຂຶ້ນ ສາທຸເນາະ. ຜູ້ນັ້ນໄດ້ເປັນບໍ່? ຮະ ເບິ່ງລອງເບິ່ງໜຸ່ມປໍເບິ່ງກ່ອນ. ເອົາ ນົບມືຂຶ້ນແລ້ວຂອບໃຈທາງແມ່ໃຫຍ່ໃຈດີເພິ່ນທີ່ຊື້ເຂົ້າຊື້ນ້ຳໃຫ້ເຮົາ. ເປັນໃດ? ຂອບໃຈ ເອົາ ວ່າເພິ່ນ ຂອບໃຈເພິ່ນ. ເອົາ ຊື້ສົ້ງຊື້ເສື້ອໃຫ້ພ້ອມ ມື້ນັ້ນກໍຜູ້ດຽວກັນນີ້ແຫຼະ. ຂອບໃຈເພິ່ນນະແມ່ ເຈົ້າກໍໄດ້ ບໍ່ເປັນບໍ່? ຫຼຽວພຸ້ນຫຼຽວພີ້ ເຮີ້ຍ ບາດເດ້. ໂອ້ ຈັດໄປ ຂ້ອຍຊິຫັນຫຼັງໃສ່ເນາະ. ຂອບໃຈຫຼາຍໆ ແມ່ມາລີເອີຍ ມີແຮງເດີ. ເອົາ ໃຫ້ຄົບສາມໜຸ່ມເລີຍເດ້. ຝົນກໍຕົກແຮງເຂົ້າ ແຮງເຂົ້າ. ເອົາ ໜຸ່ມນີ້ບາດນີ້ ເວົ້າດັງໆແດ່ ເພິ່ນບໍ່ໄດ້ຍິນເດ້ນີ້. ໃຈຫຼາຍໆເດີ ແມ່ມາລີເອີຍ ແມ່ມາລີເອີຍ ຂໍໃຫ້ເຈົ້າຢູ່ດີມີແຮງ ໃຫ້ເຈົ້າຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ສາທຸ ສາທຸ. ໂອ້ ແປກແຕ່ໜຸ່ມລັນນີ້ແຫຼະ ບໍ່ຢາກປາກຢາກເວົ້ານຳກັນ ມາເຂັ້ມ. ໂອ້ຍ ຝົນກໍຕົກແຮງພີ່ນ້ອງເອີຍ ເຮັດຈັ່ງໃດລະ ຕາເວັນກໍສ່ອງມາໃກ້ຊິຕົກແລ້ວລະພີ່ນ້ອງເອີຍ. ແຕ່ກວ່າເຮົາຊິມາຮອດຈອດເຖິງເຮືອນໜຸ່ມໆກໍໄດ້ ຕັ້ງໄກພີ່ນ້ອງເອີຍ. ໂອ້ ແຕ່ວ່າກະຝົນຕົກຕາມໂງ່ນເມກຮອບນີ້ພີ່ນ້ອງເອີຍ. ໂດຍ ໂດຍ. ໜັກເຕີບພໍສົມຄວນຢູ່. ຫຼົບຝົນກ່ອນພີ່ນ້ອງເອີຍ ຈັກເລັກຈັກໜ້ອຍຈັ່ງຊິໄປ. ມັນຝົນຕົກ ຄັນຊິອອກໄປກໍປຽກ ສຽງດັງ ຝົນຕົກໃສ່ສັງກະສີພີ່ນ້ອງເອີຍ ຫັ້ນເດ້. ເຮັດຫຍັງກໍຕ້ອງເພິ່ງພາອ້າຍໃຫຍ່ຜູ້ທີ່ເປັນຜູ້ນຳ ເວົ້າງ່າຍໆຊະ ມ້ຽນເຮືອນມ້ຽນຊານກັບເພິ່ນ. ເຂົາເປີດເພງໃນລົດ ລົດຕາຍໄປຊີ້ນີ້. ບ່ອນນອນເພິ່ນກໍໄດ້ ນອນໃຜນອນມັນພີ່ນ້ອງເອີຍ. ນັ້ນເດ້ ໜຸ່ມປໍ ໜຸ່ມແປ້ງ ໜຸ່ມລັນ ສາມໜຸ່ມ ສາມພີ່ນ້ອງ ຊານຄິງ ເວົ້າງ່າຍຊະ. ແປນກັນເລີນເຮືອນຊານເພິ່ນພີ່ນ້ອງເອີຍ. ຂໍເຂົ້າໄປຣີວິວໃນກ່ອນຈັກເລັກຈັກໜ້ອຍ ນັ້ນເດ້. ໂອ້ ບ່ອນນີ້ຊິເປັນບ່ອນໜຸ່ມປໍ ໜຸ່ມແປ້ງ ໜຸ່ມລັນ ເປັນບ່ອນນະພີ່ນ້ອງ. ແຕ່ວ່າໄຟພື້ນໄຟຟ້າເພິ່ນກໍຍັງມີຄົບຢູ່ເດ້ພີ່ນ້ອງເອີຍ. ບໍ່ແມ່ນນະວ່າບໍ່ຄົບນະ. ຫັ້ນເດ້ ເຫັນບໍ່ ມັນເປັນຂຽວຢູ່ ໃຊ້ໄຟຍັງໄດ້ ໄຟເພິ່ນບໍ່ໄດ້ຕັດອອກ ບ້ານເມືອງກໍໄດ້ເນາະ. ເປັນໃດ ເພິ່ນເຊົາແລ້ວບໍ່? ເຊົາແລ້ວ ຂ້ອຍຊິໄດ້ຂໍໂຕກັບເດ້ບາດນີ້ເດີ. ໃຫ້ເຈົ້າບາດນີ້ ໄດ້ເຂົ້າມາແລ້ວກໍພາກັນໜຶ້ງກິນບາດນີ້. ບໍ່ໃຫ້ໄປເອົາເຂົ້າເຮືອນເພິ່ນ ເພາະວ່າເພິ່ນກະຫາມາດ້ວຍຄວາມລຳບາກ ເພິ່ນກະຢາກຮ້າຍຫັ້ນນະ. ໂດຍ ໂດຍ ເຈົ້າກະໜຶ້ງກິນເດີ ເກັບໄວ້ດີໆ ໄກ່ມັກເຂົ້າມາ ອີກຢ່າງແບ້ ຫຼືວ່າມັນຫຍັງເຂົ້າມາ ມັນກິນເບິດໄດ໋ເຂົ້າເນາະ ຄັນບໍ່ໄວ້ຢູ່ໃນແບ້ກະໄດ້. ເອົາ ໂອເຄ ຈັ່ງໃດກະສູ້ໆເດີ ໜຸ່ມໆເດີ. ເອົາ ສະບາຍດີ ສະບາຍດີ ເຂົ້າໄປກ່ອນເດີບັດນີ້. ພີ່ນ້ອງເອີຍ ໂດຍ ໂດຍ ອັນເດ້ ນ້ອງວີເພິ່ນກະໄດ້ ພາກັນມາເຮັດຫຍັງອັນນີ້? ສະບາຍດີນ້ອງວີ. ເປັນໃດມື້ນີ້ ຂາຍເຝີດີບໍ່? ຮະ? ເອົາ ພີ່ນ້ອງ ເພິ່ນກະເລີ່ມທະຍອຍເຊົາແລ້ວ. ລົດເຮົາລົ້ມກີ້ນີ້ ເພາະວ່າດິນມັນລົ້ມຫັ້ນເດ້ ຄ້ຳມັນລິບແມມລົງ ໂອ້ຍ ວ່າລົ້ມກຸ້ນແລ້ວລົດກະ ທີ່ດິນເຕັມເຂົານີ້ເດ້. ມັນອັນແບບວ່າດິນມັນລົ້ມຍາມນີ້ ຄ້ຳວາງດິນບໍ່ແຂງ ເສັດເລີຍພີ່ນ້ອງເອີຍ. ເອົາ ພີ່ນ້ອງເອີຍ ໂອເຄເດີ ຄລິບນີ້ກະຊິໄດ້ຂໍຈົບຄລິບລົງສ່ຳນີ້ແຫຼະ. ຈັ່ງໃດກະຢູ່ດີມີແຮງເດີ FC ເບິດສູ່ຄູ່ສູ່ຄົນພີ່ນ້ອງເອີຍ ເບິດທຸກທ່ານຫັ້ນລະ. ຈັ່ງໃດກະຂໍໃຫ້ທຸກທ່ານຢູ່ດີມີແຮງ ສຸກກາຍສະບາຍໃຈ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ. ທ່ານທີ່ເຂົ້າມາເບິ່ງມາຊົມ ແລະກະຄອຍໃຫ້ກຳລັງໃຈ ບ່າວບອດກະຂໍຂອບບຸນຂອບຄຸນ ຂອບມົກຂອບໃຈເພິ່ນຫຼາຍໆເດີ. ອັນນີ້ກະໄດ້ພີ່ນ້ອງເອີຍ ບາຍບາຍເດີ. ຄລິບນີ້ ຄລິບໜ້າຈັ່ງພົບພໍ້ກັນໃໝ່ພີ່ນ້ອງເອີຍ.